ເອົາ ສະບາຍດີໝົດສຸຄູ່ສຸຄົນເນາະ. ມື້ນີ້ຄຳປານຈະມາເວົ້າເລື່ອງເຟສບຸກ ຕິກຕັອກ ແລະ ຊ່ອງຢູທູບ ພີ່ນ້ອງ. ເປັນຫຍັງຈຶ່ງປິດກັນພີ່ນ້ອງ? ໂຕນີ້ຄຳປານຈະມາເວົ້າເລື່ອງຄວາມຄິດຂອງຄຳປານເອງພີ່ນ້ອງເດີ. ຜູ້ໃດທີ່ວ່າຮູ້ເນາະ ກໍບອກຄຳປານແດ່ເດີພີ່ນ້ອງເດີ ແລະກໍບອກໃຫ້ຄົນລາວເຮົາຮູ້ໝົດສູ່ຄູ່ສູ່ຄົນເນາະ. ຄຳປານວ່າ ຢ້ານເປັນຍ້ອນຄົນລາວເຮົາໃຊ້ເຟສບຸກນ້ອຍ ບໍ່ຮູ້ຫຼິ້ນທາງດ້ານນີ້. ສອງ ລະຄົນໃຊ້ຕິກຕັອກ ຄົນສ້າງຊ່ອງຢູທູບນ້ອຍ ມັນຈຶ່ງບໍ່ສາມາດເຜີຍແຜ່ເນາະ. ຫຼືວ່າເປັນນຳຄົນລາວເຮົາບໍ່ສະໜັບສະໜູນກັນບໍ ບໍ່ກົດໄລ ກົດແຊ ກົດຄອມເມັນ ອີ່ຫຍັງຕ່າງໆບໍ ກົດຕິດຕາມບໍ ຫຼືວ່າເປັນນຳປະຊາກອນເຮົານ້ອຍບໍ ໃຊ້ເຟສບຸກ ໃຊ້ຕິກຕັອກ ໃຊ້ຊ່ອງຢູທູບນ້ອຍບໍ ມັນຈຶ່ງບໍ່ສາມາດເຜີຍແຜ່ເນາະ ຈຶ່ງຖືກປິດກັນພີ່ນ້ອງເນາະ. ຕອນຄຳປານຢູ່ບ້ານພີ່ນ້ອງ ເຟສຄຳປານນີ້ເຮັດຄອນເທັນເນາະ ມັນກໍບໍ່ຮ້າຍແຮງພີ່ນ້ອງເນາະ ແບບທຳມະດາຫັ້ນນະ ເອົາລົງເຟສນີ້ ມັນປິດກັນພີ່ນ້ອງ ມັນບລັອກ. ຖ້າເຮົາຝືນໄປອີກ ມັນແບນຖິ້ມເລີຍ. ຄຳປານກູ້ສອງສາມເທື່ອລະເຟສໂຕນີ້ເນາະ ຈະເປັນຮູບພາບບໍ ອັນມີເລືອດບໍ ຄົນຂ້າກັນບໍ ອີ່ຫຍັງຕ່າງໆນະ ເອົາມາລົງ ມັນກໍຖືກປິດກັນພີ່ນ້ອງ. ເລື່ອງຄົນຕາຍບໍ ເລື່ອງຂ້າຕົວເອງຕາຍບໍ ແບບຄອນເທັນຫັ້ນນະ ແບບທຳມະດາ ບໍ່ເຖິງຂັ້ນຮ້າຍແຮງດອກ ມັນຖືກປິດກັນພີ່ນ້ອງ. ຖ້າເຮົາຝືນມັນແບນຖິ້ມເລີຍ. ຂ້ອຍງຶດເຟສບຸກບ້ານເຮົາ ແລ້ວຕິກຕັອກ ແລ້ວຊ່ອງຢູທູບພີ່ນ້ອງ. ຫຼືວ່າເປັນນຳຄົນລາວເຮົາບໍ່ສະໜັບສະໜູນກັນ ບໍ່ກົດໄລກົດແຊຫຍັງຕ່າງໆບໍ. ພີ່ນ້ອງລອງສັງເກດເບິ່ງແມ ຖ້າຜູ້ໃດຈະພິມຊ່ອງຢູທູບຟັງເພງບໍ ພີ່ນ້ອງລອງພິມແມ ພາສາລາວນີ້ຍາກຈະເຫັນພີ່ນ້ອງ. ພິມພາສາໄທກັບພາສາອັງກິດນີ້ອອກໄວຂະໜາດເລີຍ. ພິມຄົ້ນຫາເຟສບຸກນະ ຄົ້ນຫາເພື່ອນທີ່ວ່າເຮົາຊິຂໍເປັນເພື່ອນບໍ ຕິດຕາມນະ. ຄັນພິມພາສາລາວນີ້ຍາກຈະເຫັນພີ່ນ້ອງ ຄັນພິມພາສາໄທ ພາສາອັງກິດນີ້ເຫັນໄວຂະໜາດພີ່ນ້ອງ. ພີ່ນ້ອງລອງສັງເກດເບິ່ງແມ ຫຼືວ່າເປັນນຳຄົນລາວເຮົາບໍ່ສະໜັບສະໜູນກັນບໍ ລະເປັນນຳຄົນລາວເຮົາໃຊ້ເຟສບຸກ ໃຊ້ຕິກຕັອກ ໃຊ້ຊ່ອງຢູທູບນ້ອຍບໍ. ລອງຄິດເບິ່ງໃໝ່ພີ່ນ້ອງ. ຕອນຄຳປານຢູ່ບ້ານນີ້ ເຮັດຄລິບເອົາລົງໄປນີ້ ຄົນມາເບິ່ງຮອດພັນພີ່ນ້ອງ. ຄົນແຊນັ້ນກໍນ້ອຍ. ຄົນລາວເຮົານີ້ເບິ່ງຢູ່ ແຕ່ບໍ່ສະໜັບສະໜູນກັນ ບໍ່ກົດໄລກົດແຊ ບໍ່ກົດຄອມເມັນ ບໍ່ກົດຕິດຕາມ. ຄົນລາວເຮົາມັນບໍ່ສະໜັບສະໜູນກັນເນາະ. ບັດຄຳປານມາເກົາຫຼີພີ່ນ້ອງເນາະ ບໍ່ຄິດວ່າເຟສໂຕນີ້ມັນຈະກັບມາມີຄົນຕິດຕາມພີ່ນ້ອງ. ຄຳປານເວົ້າເລື່ອງການໃຊ້ຊີວິດຢູ່ເກົາຫຼີບໍ ການເຮັດວຽກ ເລື່ອງການກິນຢູ່ບໍ ຊີວິດປະຈຳວັນ ເອົາລົງໄປມີຄົນເບິ່ງພີ່ນ້ອງ. ຄົນເບິ່ງຫຼາຍ ແລ້ວພັດມີຄົນຕິດຕາມຂຶ້ນອີກ. ແຕ່ວ່າເຟສນີ້ມັນຍັງຕົກຢູ່ໃນຄວາມສ່ຽງພີ່ນ້ອງ. ຄັນແມ່ນຢູ່ບ້ານນີ້ເອົາລົງນີ້ຄົນບໍ່ເບິ່ງເລີຍ ບໍ່ຮອດພັນເລີຍ. ຄົນບໍ່ເບິ່ງ ຄົນຄອມເມັນກໍຍາກ. ເຮັດຄລິບແບບມັນເປັນຄລິບການເຕືອນສະຕິສັງຄົມບໍ ເປັນຄລິບການສອນໃຫ້ສັງຄົມ ໃຫ້ຮູ້ເລື່ອງລາວຂອງສັງຄົມບໍ ຫຍັງຕ່າງໆເນາະ ຈະເປັນການແຈ້ງເຕືອນຫຍັງຕ່າງໆ ເອົາລົງໄປນີ້ ຢູ່ບ້ານເຮົານີ້ ຄົນບໍ່ເຫັນ. ມາຢູ່ພີ້ນີ້ ເຮັດຄລິບບໍ່ເຖິງຂັ້ນແບບມັນຈິເຖິງມີຄອນເທັນທີ່ໜ້າຮູ້ຫັ້ນນະ ແບບທຳມະດາ ທຳມະດານະ ຄົນກໍເບິ່ງຫຼາຍພີ່ນ້ອງ. ເປັນນຳຄົນສະໜັບສະໜູນຫຼາຍບໍ່ບ້ານເຂົາເນາະ ຕາມຄຳປານຄິດໂຕນີ້ເດີພີ່ນ້ອງເດີ. ແຕ່ວ່າຢູ່ເກົາຫຼີນີ້ ຄົນນີ້ສະໜັບສະໜູນທາງດ້ານອອນລາຍນີ້ຫຼາຍພີ່ນ້ອງ ຈະເປັນເຟສບຸກ ຕິກຕັອກ ຊ່ອງຢູທູບ ຫຍັງກໍແລ້ວແຕ່ເນາະ ບ້ານເຂົານີ້ສະໜັບສະໜູນກັນຫຼາຍພີ່ນ້ອງ. ເອົາລົງຫຍັງກໍຟິດ ເອົາລົງຫຍັງກໍຟິດ ຄົນເຫັນຫຼາຍ ເຜີຍແຜ່ໄປໝົດ. ເຟສຄຳປານນີ້ບໍ່ແນ່ໃຈວ່າກັບບ້ານເຮົານີ້ມັນຍັງຈະຟິດບໍ່ເນາະ. ຕອນຢູ່ນີ້ນີ້ມັນຟິດພີ່ນ້ອງ ຄົນເບິ່ງຫຼາຍອີກ ມີຄົນຕິດຕາມຂຶ້ນໄປເລື້ອຍໆພີ່ນ້ອງ. ບໍ່ຮູ້ວ່າກັບບ້ານເຮົານີ້ຈະມີຄົນຕິດຕາມບໍ່ ມັນຍັງຈະຟິດບໍ່ ກໍບໍ່ຮູ້ເນາະ. ເອົາ ຄຳປານກໍຈະເວົ້າສ່ຳນີ້ເນາະ ເລື່ອງເຟສບຸກ ຕິກຕັອກ ພີ່ນ້ອງ. ຕອນນີ້ເຮົາກໍດີໃຈພີ່ນ້ອງ ສະໜັບສະໜູນກັນເດີພີ່ນ້ອງເດີ. ຕອນນີ້ບ້ານເຮົາກຳລັງສ້າງລາຍໄດ້ພີ່ນ້ອງ ເຟສບຸກ ຊ່ອງຢູທູບພີ່ນ້ອງ ຕິກຕັອກ ບໍ່ແນ່ນອນພີ່ນ້ອງເນາະ. ກຳລັງໄລຟ໌ສົດໄດ້ພີ່ນ້ອງ ບ້ານເຮົາເນາະ ເລີ່ມເດ້ ເລີ່ມພີ່ນ້ອງເນາະ. ສະນັ້ນໃຫ້ຄົນລາວເຮົານີ້ມາຫັນໃຊ້ຕິກຕັອກ ເຟສບຸກ ຊ່ອງຢູທູບເດີພີ່ນ້ອງເດີ. ຕອນນີ້ກຳລັງສ້າງລາຍໄດ້ໄດ້ພີ່ນ້ອງເນາະ. ສະໜັບສະໜູນກັນ ກົດໄລກົດແຊພີ່ນ້ອງ ບໍ່ຕ້ອງອິດສາກັນ. ຜູ້ໃດເຮັດຄອນເທັນ ຜູ້ໃດເຮັດຫຍັງກໍແລ້ວແຕ່ ເຮົາບໍ່ຄວນຫົວຂວັນ ບໍ່ຕ້ອງອິດສາພີ່ນ້ອງ ເຮົາຕ້ອງສ້າງດ້ວຍຕົວເອງ ສະໜັບສະໜູນກັນພີ່ນ້ອງຄົນລາວເຮົາເນາະ. ເອົາ ມີສ່ຳນີ້ພີ່ນ້ອງ ບາຍບາຍໝົດທຸກຄົນ.